ມີຫຼາຍໆຄົນທີ່ຖາມຈອຍວ່າ ຈອຍ ຜັກບົວເຈົ້າປູກຫຼາຍປານນັ້ນ ເປັນຫຍັງເຈົ້າຄືບໍ່ເອົາໄປເຮັດສົ້ມກິນແດ່ ບໍ່ເອົາໄປດອງກິນແດ່? ແຕ່ວ່າກໍຄືຈອຍຂໍຕອບແຄ່ນີ້ເລີຍທຸກຄົນ ຈອຍບໍ່ເຄີຍເຮັດສົ້ມມາກ່ອນ ຈອຍບໍ່ເຄີຍເຮັດ ແລ້ວຈອຍກໍບໍ່ຮູ້ວ່າເຮັດສົ້ມເຂົາເຮັດດ້ວຍວິທີໃດ ເຮັດສົ້ມແບບຜັກບົວ ຫອມບົວທີ່ເຮົາປູກມາ ຈົນກະທັ່ງວ່າມີຜູ້ໃດກໍມາຄອມເມັນບອກຈອຍຕະຫຼອດ ຈອຍໄລຟ໌ສົດເຂົາກໍເວົ້າວ່າ ເປັນຫຍັງເຈົ້າບໍ່ເອົາໄປເຮັດອັນສົ້ມກິນວ່າຊັ້ນ. ມື້ນີ້ຈອຍກໍເລີຍຄົ້ນຫາເບິ່ງໃນໂທລະສັບ ແລ້ວກໍຮູ້ວິທີວ່າເຂົາເຈົ້າເອົາຜັກບົວມາເຮັດສົ້ມເຮັດຈັ່ງໃດ ກໍເລີຍລອງເຮັດຕາມເບິ່ງ. ແລ້ວມື້ນີ້ເຮົາເຮັດສົ້ມວ່າຈະເປັນກິນຫຼືວ່າບໍ່ເປັນກິນ ກໍທຸກຄົນຖ້າໄປຮັບຊົມຄລິບເຕັມນຳກັນເລີຍ ແລ້ວຮັບຊົມຄລິບຍາວເດີ. ແລ້ວເປັນຈັ່ງໃດກໍໄປເບິ່ງນຳກັນເລີຍ ວ່າລະກໍໄປເບິ່ງນຳກັນເລີຍ. ຢ່າງແລກເລີຍ ກ່ອນເຮົາຊິໄປເອົາຜັກບົວມາເຮັດສົ້ມ ຕື່ນເຊົ້າມາຈອຍກໍຕ້ອງມີການບຳລຸງໜ້າກ່ອນທຸກຄົນ ກໍຈະຕ້ອງບຳລຸງໜ້າດ້ວຍແບຣນໂອໂຫຄຣີມເດີທຸກຄົນ ຈະເປັນແບຣນຂອງໂອໂຫຄຣີມ. ມື້ນີ້ຈອຍກໍຕ້ອງບຳລຸງໜ້າເປັນປົກກະຕິ ເພາະວ່າກ່ອນເຮົາຊິໄປເອົາແນວກິນມາເຮັດແນວກິນໃຫ້ທຸກຄົນເບິ່ງ ກໍຕ້ອງບຳລຸງໜ້າດ້ວຍແບຣນໂອໂຫຄຣີມກ່ອນ. ຢ່າງແລກເລີຍ ຈອຍກໍຕ້ອງໃສ່ເຊຣັມໂອໂຫກ່ອນເດີທຸກຄົນ. ອັນນີ້ຄືເຊຣັມໂອໂຫເດີ. ໃສ່ເຊຣັມເຂົ້າໄປແລ້ວ ເຮົາກໍລູບໆໆໜ້າ ຄືຜູ້ໃດມັນມັກແຕ່ງໜ້າກໍຊິຮູ້ດອກວິທີແຕ່ງໜ້າ. ຕໍ່ມາກໍໃສ່ຄຣີມໂອໂຫທຸກຄົນ ຄຣີມໂອໂຫກໍຊິມີສອງກັບດ້ວຍກັນເລີຍ ກໍຊິມີທັງກັບສີເຫຼືອງ ແລ້ວກໍກັບສີແດງ. ແຕ່ວ່າເຖິງຈະມີສອງກັບກໍຕາມ ແຕ່ວ່າຄຣີມມັນຈະຄືກັນ ຕ່າງແຕ່ກັບທາງນອກມັນຈະບໍ່ຄືກັນ ເພາະວ່າອັນຕ່າງສີມັນຊື່ໆ. ທີ່ເຂົາເຮັດມາສອງກັບ ເພາະວ່າກ່ອນໜ້ານີ້ເຂົາເຈົ້າຊິເຮັດມາແຕ່ກັບເຫຼືອງ ແລ້ວມີຄົນກັອບຫຼາຍ ເຂົາເຈົ້າກໍເລີຍມາປ່ຽນເປັນກ່ອງສີແດງນຳ ເປັນກັບສີແດງນຳເລີຍທຸກຄົນ. ແລ້ວຕໍ່ມາກໍໃສ່ກັນແດດໂອໂຫເລີຍ ເປັນຢ່າງສຸດທ້າຍ. ໃສ່ກັນແດດ ເພາະວ່າຈະໄປຕາກແດດເດ້ ເຮົາກໍຕ້ອງໃສ່ກັນແດດເຂົ້າໄປ. ຫຼັງຈາກນີ້ເຮົາກໍຄືແລ້ວແລ້ວ. ສຳລັບຜູ້ໃດທີ່ສົນໃຈຢາກໄດ້ຄຣີມໂອໂຫ ກໍສາມາດທັກແຊັດມາຫາເບີໂທລະສັບ 02055666130 ມາໄດ້ເລີຍເດີທຸກຄົນ. ຫຼັງຈາກແຕ່ງໜ້າແລ້ວ ແລ້ວຕໍ່ມາຈອຍກໍກຽມຊິໄປເກັບຜັກບົວເລີຍທຸກຄົນ. ເກັບຜັກບົວມື້ນີ້ຈອຍໃສ່ກຸບແບບ ຜູ້ໃດກໍຊິວ່າອັນໃສ່ກຸບ ອັນແຕ່ເທື່ອຈອຍໃສ່ກຸບຂອງຕົວເອງເດີ. ອັນນີ້ຄືຈອຍລອງໃສ່ກຸບຫວຽດນາມເບິ່ງ ເພາະວ່າມີອັນຄົນຮູ້ຈັກເຂົາເຈົ້າເອົາໃຫ້ວ່າ ອັນລອງໃສ່ແມ່ກຸບຫວຽດນາມ ມັນກຸບໂຄດງາມວ່າຊັ້ນ. ຈອຍກໍເລີຍລອງໃສ່ເບິ່ງ ໃສ່ໄປແລ້ວກໍມີແຕ່ຕົກຕະຫຼອດ. ຈອຍກໍມຶນໆ ກໍເອົາໃສ່ກຸບຍາກໄວ້ແລ້ວມັນຕົກ ຍາກໄວ້ແລ້ວມັນຕົກ ເອົ້າ ມັນຄືບໍ່ຄືກຸບຂອງເຮົາຫວາ ວ່າຊັ້ນ. ຫຼັງຈາກນີ້ຈອຍກໍມາຮອດສວນແລ້ວທຸກຄົນ ຮອດສວນ ອັນ ເຮົາຊິພາມາເບິ່ງສວນເຮົາ ເຮົາປູກຫຍັງແດ່. ຢ່າງແລກກໍຊິແມ່ນຜັກບົວ ແລ້ວກໍຊິແມ່ນຜັກຫອມປ້ອມ ແລ້ວກໍຊິມີໝາກໂປມທີ່ເຮົາປູກຢູ່ໃນສວນ ກໍຊິມີໝາກຖົ່ວລັນເຕົາ ແລ້ວກໍມີໝາກແຕງແດ່ ແລ້ວກໍມີຜັກທຽມ ຜັກຊີ ຜັກກາດ ແບບນີ້ເລີຍ. ຊຶ່ງອັນນີ້ຄືແນວປູກຂອງເຮົາຢູ່ໃນສວນທີ່ເຮົາປູກໄວ້ ປູກແບບບໍ່ໄດ້ຫົດນ້ຳເລີຍເດ້. ທຸກຢ່າງທີ່ເຮົາປູກນີ້ບໍ່ຕ້ອງຫົດນ້ຳ. ຢູ່ບ້ານເຮົາປູກຜັກບໍ່ຫົດນ້ຳທຸກຄົນ ເພາະວ່າປູກໃນທົ່ງນາມັນຄືໂຄດງາມ. ຫຼັງຈາກຕໍ່ມາກໍຄືຈະມາເອົາຜັກບົວເລີຍທຸກຄົນ. ຜັກບົວກໍຄືມີຫຼາຍຄົນດອກຄອມເມັນອັນບອກຈອຍ ອັນຜັກບົວເຈົ້າປູກຫຼາຍປານນັ້ນ ເຈົ້າເປັນຫຍັງຄືບໍ່ເອົາໄປເຮັດສົ້ມກິນແດ່ ເອົາປ່ອຍໃຫ້ມັນແກ່ຊື່ໆ ວ່າຊັ້ນ. ຂ້ອຍກໍບໍ່ຮູ້ເດ້ ເພາະວ່າຢູ່ບ້ານຈອຍ ຕັ້ງແຕ່ຈອຍເກີດມາແຕ່ນ້ອຍຈົນໃຫຍ່ ບໍ່ເຄີຍ ອັນ ພໍ່ແມ່ບໍ່ເຄີຍເອົາຜັກບົວມາເຮັດສົ້ມໃຫ້ກິນຈັກເທື່ອ ແລ້ວເຂົາກໍບໍ່ຮູ້ວ່າຊິເຮັດສົ້ມຈັ່ງໃດວ່າຊັ້ນ. ແລ້ວຈອຍກໍເລີຍວ່າ ອັນ ເຫັນຄົນຄອມເມັນຫຼາຍ ເວລາຈອຍເອົາລົງຄລິບ ແລ້ວຈອຍໄລຟ໌ສົດ ກໍມີຄົນຄອມເມັນຫຼາຍ ຈອຍກໍເລີຍລອງໄປຄົ້ນຫາເບິ່ງໃນໂທລະສັບວ່າ ວິທີດອງຜັກບົວກິນເຮັດຈັ່ງໃດ. ແລ້ວຈອຍໄປເບິ່ງຄລິບຂອງເຂົາ ແລ້ວຈອຍກໍເລີຍ ມີຄົນຄອມເມັນ ແລ້ວຈອຍກໍເລີຍມື້ນີ້ຕັ້ງໃຈມາເຮັດຕາມຄຳຂໍທີ່ຫຼາຍຄົນຖາມ ແລ້ວກໍໄປຄົ້ນຫາເບິ່ງໃນໂທລະສັບ ແລ້ວກໍໄປຕັດຜັກບົວ ຕັດຜັກບົວທີ່ມັນແກ່ເລີຍທຸກຄົນ. ຜັກບົວມັນກໍແກ່ໝົດແລ້ວຍາມນີ້ ແລ້ວໄດ້ມາແລ້ວຈອຍກໍຕ້ອງມາຊອມກ່ອນ. ເອົາຜັກບົວມາ ເຮົາກໍຕ້ອງຊອມເອົາໃບຫ່ຽວອີ່ຫຍັງອອກ ແລ້ວກໍຊິເອົາແຕ່ໃບທີ່ມັນຍັງບໍ່ຫ່ຽວເດ້ທຸກຄົນ. ອັນນີ້ຄືເຮັດຕາມຄຳຂໍທີ່ຫຼາຍຄົນຂໍມາ ເຖິງແມ້ເຮົາຊິບໍ່ເຄີຍເຮັດ ເຮົາກໍຊິລອງເຮັດເບິ່ງ ເປັນບໍ່ເປັນກໍຖ້າໄປລຸ້ນກັນທຸກຄົນ. ຫຼັງຈາກຊອມມາແລ້ວ ຜັກບົວເຮົາກໍຕ້ອງມີການຕັດ ເພາະວ່າມັນຍາວ ມັນຊິກິນຍາກ ເພາະວ່າຕາມເບິ່ງຕາມຄລິບເດ້ ເຮົາກໍເຮັດຕາມຄລິບເດີ ເປັນກິນບໍ່ເປັນກິນກໍຖ້າລຸ້ນເອົາ. ຫຼັງຈາກເຮົາຕັດເຮົາຊອມມາໝົດແລ້ວ ຕໍ່ມາເຮົາກໍກຽມໄປລ້າງນ້ຳຂານດ້ວຍເກືອທຸກຄົນ. ເຫັນເຂົາເຈົ້າຢູ່ອັນໃນໂທລະສັບເຂົາເຮັດ ເຂົາກໍເອົາເກືອໃສ່ຫຼາຍຈັ່ງຊີ້ ຄືທີ່ຈອຍໃສ່ນີ້ແຫຼະ ແລ້ວກໍເອົານ້ຳໃສ່ໜ້ອຍໜຶ່ງ ແລ້ວກໍບີບໆໆ ໃຫ້ອັນຜັກບົວຄາຍອັນອອກນ້ຳທີ່ມັນເຜັດ ນ້ຳທີ່ມັນຂົມແບບຊັ້ນ ນ້ຳທີ່ມັນຈະເຜັດແສບເດ້. ຜັກບົວນີ້ຄືຂະໜາດຫົວມັນ ເວລາມັນແກ່ເອົາອອກມາໃໝ່ໆ ເຮົາມາເອົາມີດຊອຍນີ້ ເຮົາຍັງນ້ຳຕາໄຫຼເລີຍ ຄືເຮົາໄຫ້. ທີ່ຈິງແລ້ວມັນບໍ່ແມ່ນ ມັນມີກິ່ນແສບອອກມາ ແລ້ວຖືກຕາກໍຊິເລີຍແສບ. ເຮົາກໍຊິເອົາອັນເກືອໃສ່ທຸກຄົນ ເຮົາໃສ່ແລ້ວກໍພະຍາຍາມບີບໆເອົານ້ຳທີ່ມັນຂົມທີ່ເຄັມອອກ ແລ້ວໄປເທື່ອໜຶ່ງສອງເທື່ອແລ້ວ ຄິດວ່າມັນຊິອັນຫາຍອັນເຜັດແລ້ວ ກໍເລີຍລອງມາຊີມເບິ່ງ ຊີມເບິ່ງຈັກຂິວຈັກເຜັດອີ່ຫຍັງບໍ່ຮູ້ເລີຍ. ຫຼັງຈາກນັ້ນຈອຍກໍເລີຍເອົາເກືອໃສ່ອີກລອບທີສາມ ແລ້ວກໍເອົານ້ຳໃສ່ ແລ້ວກໍພະຍາຍາມຄົນໆ ແລ້ວກໍລ້າງນ້ຳຕະຫຼອດທຸກຄົນ ແບບນີ້ແຫຼະ ເພາະວ່າເຮົາເບິ່ງຕາມຄລິບເດ້ ເຮົາເຮັດດ້ວຍຕົວເອງ ເຮົາກໍບໍ່ຮູ້ວ່າເຮັດຈັ່ງໃດ ຕັ້ງແຕ່ເກີດມາພໍ່ແມ່ກໍບໍ່ເຄີຍເຮັດສູ່ກິນ ເຂົາເຈົ້າຊິເອົາແຕ່ຜັກທຽມ ແລ້ວກໍຜັກກາດມາເຮັດສູ່ກິນ ແຕ່ວ່າຜັກບົວບໍ່ເຄີຍເຮັດສົ້ມກິນຈັກເທື່ອ. ອັນນີ້ຈອຍກໍເລີຍລອງມາເຮັດຄັ້ງແລກເບິ່ງ ແລ້ວລ້າງໄປດົນສັກພັກໜຶ່ງ ແລ້ວກໍມັນຄືວ່າຊິໄດ້ແລ້ວທຸກຄົນ ເຮົາກໍມາຊີມເບິ່ງ ມັນກໍຄືບໍ່ເຜັດອີ່ຫຍັງແລ້ວ. ຕໍ່ມາກໍຄືເອົາເຂົ້າໜຶ້ງໃສ່ ເອົາເຂົ້າໜຶ້ງໃສ່ ເຂົ້າໜຽວກໍໄດ້ ເຂົ້າເຈົ້າກໍໄດ້ ແລ້ວກໍໃສ່ເກືອແລ້ວໜ້ອຍໜຶ່ງ ໃສ່ນ້ຳຕານ ແລ້ວກໍໃສ່ນ້ຳຊາວເຂົ້າ ຄືນ້ຳທີ່ເຮົາໝາເຂົ້າຫັ້ນແຫຼະທຸກຄົນ ຕາມທີ່ເຮົາເບິ່ງໃນຄລິບ. ດຽວເຂົ້າຈອຍກໍເອົາມາເສີບແບບນີ້ເລີຍທຸກຄົນ. ຈອຍກໍບໍ່ເຄີຍເຮັດຈັກເທື່ອເນາະ ແລ້ວກໍລອງເຮັດຕາມຄລິບ ເປັນກິນບໍ່ເປັນກິນກໍຖ້າມາລຸ້ນເອົາ. ຫຼັງຈາກເອົາເຄື່ອງປຸງໃສ່ແລ້ວ ແລ້ວກໍລອງຊີມເບິ່ງວ່າແຊບຫຼືບໍ່ແຊບ ຕາມເບິ່ງໃນຄລິບເດ້. ຫຼັງຈາກນັ້ນແລ້ວເຮົາກໍຄືມັນຈອບແລ້ວ ເຮົາກໍເອົາໃສ່ໃນກ່ອງເລີຍທຸກຄົນ ໃສ່ໃນກັບ ໃສ່ໃນກັບ ແລ້ວເຮົາກໍຊິເອົາອັນກຽມປິດໄວ້ ເອົາໄວ້ປະມານ 2 ມື້ ຕາມທີ່ເຮົາເບິ່ງໃນຄລິບ ເຂົາວ່າຕ້ອງເອົາໄວ້ 2 ມື້ເດ້ ມັນຈັ່ງຈະສົ້ມວ່າຊັ້ນ. ຈອຍກໍເລີຍອັນແບບໄດ້ມາແບບນີ້ແລ້ວ ກໍຄືແລ້ວ ແລ້ວທຸກຄົນກໍກຽມເອົາໄວ້ແບບນີ້ ເຮົາຈະເອົາໄວ້ 2 ມື້ເດ້ ເພາະວ່າຕາມເບິ່ງໃນຄລິບເດ້. ຫຼັງຈາກນີ້ຜ່ານມາກໍ 2 ມື້ແລ້ວທຸກຄົນ ຮອດ 2 ມື້ແລ້ວ ຈອຍກໍຊິລອງມາໄຂເບິ່ງ. ຜູ້ໃດກໍຊິສົງໄສວ່າເປັນຫຍັງຄືໃສ່ເສື້ອໂຕເກົ່າ ທີ່ຈິງແລ້ວຂ້ອຍມີເຄື່ອງໜ້ອຍໂຕ ຂ້ອຍໃສ່ມື້ໜຶ່ງແລ້ວຂ້ອຍກໍໄປຊັກແລ້ວໃສ່ໂຕໃໝ່ ແລ້ວມື້ທີສອງມັນແຫ້ງມາຂ້ອຍກໍໃສ່ອີກ. ຜູ້ໃດກໍຊິວ່າ ວ່າຄືໄວວ່າຊັ້ນເດ້ ແຕ່ທີ່ຈິງແລ້ວມັນກໍຄືຂ້ອຍມີຊຸດມັນມີໜ້ອຍ ຂ້ອຍມີເສື້ອໜ້ອຍ ຂ້ອຍກໍເລີຍຕ້ອງໃສ່ຈັ່ງຊີ້. ຫຼັງຈາກອັນໄດ້ມາທຸກຄົນ ຈອຍກໍມາຊີມເບິ່ງ ມັນກໍຄືແຊບຢູ່ ແຊບຕາມທີ່ເຂົາເວົ້າຫັ້ນແຫຼະ. ຫຼັງຈາກນັ້ນຈອຍກໍມາເອົາເຄື່ອງປຸງໃສ່ ຈອຍກໍໃສ່ເກືອ ໃສ່ແປ້ງນົວ ແລ້ວກໍໃສ່ຂີງ ໃສ່ໝາກເຜັດແຫ້ງ ແລ້ວກໍຊີມອັນຄົນໆໆໃຫ້ມັນເຂົ້າກັນ ແລ້ວກໍອັນຊິມາລອງຊີມເບິ່ງ ວ່າມັນຈອບຫຼືບໍ່ຈອບ ຫຼືວ່າມັນແຊບຫຼືບໍ່ແຊບ ກໍຊິລອງຊີມລອງກິນເບິ່ງ. ແລ້ວກໍຄືທຸກຄົນ ມັນແຊບຕາມທີ່ເຂົາວ່າ ແລ້ວຈອຍກໍເລີຍວ່າ ແມ່ລອງຊີມເບິ່ງ ມັນແຊບບໍ່ວ່າຊັ້ນ. ແລ້ວແມ່ເຮົາກໍມາກິນນຳ ແມ່ເຮົາກໍວ່າ ແຊບຢູ່ ດຽວມື້ໜ້າເອົາມາເຮັດໃໝ່ເນາະວ່າຊັ້ນ. ເຮົາກໍຊິເອົາມາເຮັດໃໝ່ຢູ່ດອກ ເພາະວ່າຜັກບົວເຮົາຍັງມີຫຼາຍ. ແລ້ວກິນຜ່ານໄປດົນສັກພັກໜຶ່ງ ພໍ່ກໍເຂົ້າມາ ພໍ່ກໍວ່າ ລອງກິນອັນເບິ່ງ ແລ້ວວ່າກິນແລ້ວພໍ່ພັດວ່າ ແຊບຢູ່ ແລ້ວພໍ່ກໍບອກວ່າ ອັນ ຊຸບໃຫ້ພໍ່ແດ່ ດຽວພໍ່ຊິເອົາໄປກິນຢູ່ສວນ ຊິໄປສວນວ່າຊັ້ນ. ຈອຍກໍເລີຍຊຸບອີກເທື່ອໜຶ່ງ ເອົາຊຸບອັນໃຫ້ພໍ່ເອົາໄປກິນຢູ່ສວນ ເມື່ອພໍ່ຈະມາສວນບໍ່ມີຫຍັງຊິກິນເຂົ້າສວຍ ກໍເລີຍວ່າຊິເອົາຜັກຫອມບົວມາກິນ. ເຮົາເຮັດສົ້ມເດ້ທຸກຄົນ ມັນກໍສະຫຼຸບມັນກໍຄືໄດ້ຜົນ. ຜູ້ໃດຢາກເຮັດຕາມກໍລອງເຮັດເດີ ຄັນຜູ້ໃດບໍ່ເຄີຍເຮັດຄືຈອຍ ຄືຈອຍກໍບໍ່ເຄີຍເຮັດມາກ່ອນແຫຼະ ອັນນີ້ເຮັດຄັ້ງແລກ ຖືວ່າແຊບຢູ່ທຸກຄົນ ໄດ້ຜົນ. ເຮົາຄິດວ່າຊິເນົ່າ ສຸດທ້າຍແລ້ວບໍ່ເນົ່າເສີຍ. ຫຼັງຈາກຊຸບມາໄດ້ແລ້ວກໍບອກແມ່ຊີມເບິ່ງວ່າຈອບບໍ່ ຄັນວ່າຈອບແລ້ວກໍຈະເອົາໃສ່ກັບໃຫ້ພໍ່ເລີຍ ຄັນບໍ່ຈອບກໍຊິຕື່ມໃໝ່. ວ່າຊີມແລ້ວກໍຈອບແລ້ວ ກໍເລີຍເອົາໃສ່ກັບເລີຍ ເອົາໃສ່ກັບໃຫ້ພໍ່ໄປກິນຢູ່ໃນສວນ. ແລະຄລິບໂຕນີ້ຈອຍກໍຊິຂໍຈົບສ່ຳນີ້ລະເດີທຸກຄົນ. ແລ້ວເປັນຈັ່ງໃດທຸກຄົນກໍຝາກກົດໄລກົດແຊໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ວ່າແລ້ວກໍໄປ ບາຍບາຍ.